ໂອ້ ບ່ອນນີ້ບ່ອນໂຮງແຮມມັນ ແດນສະຫວັນນີ້ປິດຕັ້ງແຕ່ດົນແລ້ວນີ້ ເສັງເນັງເສື້ອຢູ່ນີ້ ຕັ້ງແຕ່ຊ່ວງອັນນ່າ ເຫັນຄົນແຕກມາແຕ່ອັນນ່າ ສາມຫຼ່ຽມພຸ້ນ ປານນີ້ຍັງບໍ່ເປີດເນາະ. ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຄລິບວິດີໂອນີ້ ທັກທາຍທຸກທ່ານໃນມື້ວັນທີ 17 ທຸກຄົນ ຢູ່ທີ່ນະຄອນຫຼວງວຽງຈັນເຮົາອີກຕາມເຄີຍເນາະ. ທ້ອງຟ້າອາກາດນະຄອນຫຼວງວຽງຈັນກະ ມື້ນີ້ກະເປັນແບບນີ້ແຫຼະ ເມົາໆ ແຕ່ວ່າເຫັນສີຟ້າຫຼາຍກວ່າເມື່ອວານນີ້ເນາະ PM ບໍ່ຫຼາຍປານໃດມື້ນີ້. ດຽວຊິພາທຸກທ່ານຂຶ້ນເບິ່ງເປັນພາບມຸມສູງມື້ນີ້ນະ ພາບມຸມສູງເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົານີ້ເນາະ ອັບເດດມື້ນີ້ເປັນຈັ່ງໃດ ຊິພາຂຶ້ນໄປນັບເຄນ ໂອ້ ຫຼາຍເຄນ ຫຼາຍຈຸດຫຼາຍບ່ອນ ອັບເດດທັກທາຍທຸກທ່ານເນາະ ໃຫ້ໄດ້ເບິ່ງເລື້ອຍໆ. ອັນນີ້ເຮົາຍັງຢູ່ຖະໜົນສຸພານຸວົງ ເຂດບ້ານວັດໄຕນ້ອຍທ່າ. ພາໄປເບິ່ງເຂດທີ່ຄົນຈີນໄຂ່ແຖວຊັງຈຽງ ແຖວຊັງຈຽງຫຼາຍເນາະ. ເວົ້າໄປແລ້ວແຖວຊັງຈຽງນີ້ຫຼາຍກ່ອນໝູ່ຢູ່ໃນນະຄອນຫຼວງວຽງຈັນເຮົາເນາະ ສຳລັບເຂດຄົນຈີນອາໄສຢູ່. ໄດ້ເຂົ້ານີ້ໄປ ຊອດອອກຖະໜົນອາຊຽນເບິ່ງນັ້ນ. ໂອ້ ລົດສີຟ້າຍັງຈອດຢູ່ຫັ້ນເດ້ ລົດສີສົ້ມນະ ສອງຄັນຢູ່ຫັ້ນ ລົດແອັບຫັ້ນນະ. ເຂົ້ານີ້ ເຂົ້າດ້ານຫຼັງຂອງຕະຫຼາດຊັງຈຽງອັນນີ້ ໂຮງແຮມອີຫົວ ອັນນີ້. ພາເບິ່ງການສັນຈອນ ນີ້ດ້ານຫຼັງຂອງຕະຫຼາດຊັງຈຽງອັນນີ້. ຜ່ານເຂົ້າມາ. ຕົ້ນສວຍນີ້ກະ ໂອ້ ທາງໜ້ານີ້ກຳລັງຕັ້ງເຄນຢູ່ນີ້ເນາະ. ແລ້ວຫຼາຍແລ້ວອັນນີ້ກໍໄດ້ ໃຫຍ່ເດີ ຕຶກອາຄານເຂົາເຈົ້ານີ້ ເບິ່ງເຂົາເຈົ້າເຮັດ ໂອ້ ສູງໃຫຍ່ເລີຍເນາະ ໂຄດໃຫຍ່ໂຄດສູງ ເບິ່ງແດ່ທຸກຄົນ. ໂອ້ ແລ້ວໄວຂະໜາດ ຄືບໜ້າໄວຂະໜາດ. ໂຮງແຮມຄົນຈີນຢູ່ໃນເຂດຊັງຈຽງ. ໂອ້ໂຫ ທາງໜ້າລົດຄືວ່າໄປຢູ່ທີ່ຫັ້ນຫຼາຍແທ້. ແຖວນີ້ຂາຍຂອງຢູ່ຂອງກິນແຖວນີ້. ໄປບໍ່ໄດ້ວ່າຫັ້ນ ຄືໄປຢູ່ທີ່ຫັ້ນຫຼາຍແທ້. ອອກໄປທາງນີ້ຊະ ຄັນໄປຢູ່ທີ່ຫັ້ນຫຼາຍ. ມາທາງນີ້ກໍຫຼາຍ ລົດເຂົ້າມາຫຼາຍເນາະ. ໄຊນາທາວ ນີ້ຕົ້ນໄມ້ທຸກຄົນ ຢູ່ໃນເຂດຊັງຈຽງນີ້ ໄຊນາທາວໃນເຂດຊັງຈຽງ. ເມືອງຈີນໃນຊັງຈຽງ. ໂອ້ ຜູ້ສາວ ຜູ້ສາວນ້ອຍ. ໂອ້ ໂຕນີ້ປັບປຸງໃໝ່ແບບນີ້ເນາະ. ເມື່ອວານນີ້ເຮົາມາຜ່ານນີ້ບໍ່ໄດ້ເດ້ ນີ້ເພິ່ນໃສ່ເຫຼັກອັນນັ້ນ ທາງໂຄ້ງມາແບບນີ້. ອໍ ເອົາຕັ້ງຊື່ໆເນາະ ເຮັດແລ້ວກໍໜ້າຈະອອກ ແຕ່ຍັງບໍ່ອອກ. ຮົາຊິຜ່ານຄອງນ້ຳບ່ອນທີ່ເຂົາເຈົ້າເຮັດໃຫ້ເຊົ່າຫັ້ນ ລອງເບິ່ງຊິຜ່ານໄດ້ບໍ່ເນາະທຸກຄົນ. ເຂົ້ານີ້ບໍ່ວ່າຊິຜ່ານໄປໄດ້ຫຼືບໍ່. ເມື່ອວານນີ້ໄປລົດໂມຕັນຢູ່ນີ້. ເອົາແວ່ນລົງກ່ອນ ຈະເຫັນໄດ້ແຈ້ງ. ໄປໄດ້ແລ້ວມື້ນີ້. ໂອ້ ແລ້ວປະມານນີ້ແລ້ວເດ້ທຸກຄົນເອີຍ. ນີ້ເຈົ້າເຮັດເປັນລັອກແບບນີ້ໃຫ້ຄົນເຊົ່າ. ແລ້ວຫຼາຍແລ້ວ ສາມາດມາເຊົ່າເຮັດທຸລະກິດໄດ້ທຸກຄົນ. ຫ້າງຮ້ານ ເຈົ້າເຮັດໃຫ້ເຊົ່າໃຫ້ຫຍັງໄປນຳນີ້. ແຖວນີ້ຈະມີໂຮງແຮມ ມີຮ້ານອາຫານຢູ່ເຂດນີ້ ຮ້ານຄ້າ. ກວ້າງຢູ່ເດ້ເນາະ ເຂົາເຈົ້າເຮັດ. ໂອ້ ໄປທາງໜ້າຕັນວ່ະ. ໂອ້ ໄປບໍ່ໄດ້ວ່ະ. ລົດຄັນນັ້ນຖອຍອອກມາ. ໂອ້ ໄປບໍ່ໄດ້. ເຂົາເຈົ້າໃສ່ອັນນັ້ນເນາະ. ໂອ້ ບໍ່ມີການລັດເວີຍ. ໂອ້ ໃສ່ປ້າຍແຈ້ງປ້າຍເຕືອນມາຫຍັງເລີຍ. ເຂົາເຈົ້າກຳລັງແປງຫຍັງ ບໍ່ໃສ່ອັນເຕືອນເຮົາເລີຍ. ທາງຕັນກໍໄມ່ບອກ. ສາວງາມນີ້. ທາງໜ້າມີເຂດກໍ່ສ້າງບໍ່ ມີຫຍັງກໍບໍ່ບອກເນາະ. ແມ່ຄົນຈີນເຈົ້າຍ່າງຢູ່ທາງເວີຍ ບໍ່ມີຢ້ານເດ້. ບໍ່ຢ້ານລົດຢ້ານລາງບໍ່ຫຍັງເດ້. ຍ່າງເລີບໆໆເລີຍ. ແຖວນີ້ເຄນກຳລັງສ້າງຢູ່. ພາຂຶ້ນເບິ່ງພາບມຸມສູງເນາະ. ກຳລັງເຮັດຢູ່ນີ້. ໄວ ເຂົາເຈົ້າເຮັດແປັບດຽວ ແປັບດຽວກໍຂຶ້ນສູງລະ. ອັນນີ້ແຍກວັດໃຈ ອັນນີ້ນະ ມາຮອດຈຸດນີ້ນະ ລົດສັນຈອນກໍຫຼາຍຢູ່ເດ້ມື້ນີ້. ຂຶ້ນໄປເທິງຕໍ່ບາດນີ້ທຸກຄົນ ຮອດຊັ້ນແປດພຸ້ນແຫຼະ. ອັບເດດເບິ່ງເນາະ ອັບເດດເລື້ອຍໆ ເຮົາກໍໄດ້. ລິບເປີດເດ້ນີ້ ບໍ່ມີໃຜ. ຂຶ້ນໄປຕໍ່. 1,000 ໄດ້ 15 ຄົນເນາະ ເດືອນນີ້ ຮອດຊັ້ນແປດແລ້ວ. ນີ້ເຮົາມາ ເຮົາແນມເຫັນເຄນເຂົາເຈົ້າ. ຂຶ້ນໄປເທິງພຸ້ນເນາະ. ຂຶ້ນມາເທິງ ໂອ້ ແດດຮ້ອນ. ຄັນຮົ່ມເຂົາເຈົ້າ ມີຄັນຮົ່ມຢູ່ນີ້. ໂອ້ ແດດຮ້ອນ. ປຸບ ປຸບ ໂອ້ໂຫ ໂອ້ ຄັກບັດນີ້ ຂຶ້ນມາເທິງສູງແລ້ວ. ໂອ້ ປະມານນີ້ແຫຼະ. PM ມີຢູ່ເດີທຸກຄົນ. ນີ້ເຮົາແນມໄປທາງນີ້ບໍ່ເຫັນພູເຂົາຄວາຍເດ້. ຖ້າບໍ່ມີ PM ນີ້ສາມາດແນມເຫັນພູເຂົາຄວາຍ. ນີ້ຈະເຫັນພູເຂົາຄວາຍລົງໄປທາງນັ້ນ. ນັບເບິ່ງຟາກນີ້ເດີ ມີຈັກເຂດ? ໜຶ່ງ ສອງ ສາມ ສີ່ ຫ້າເຂດ. ເຮົາເຫັນ ແນມເຫັນຕອນນີ້ເນາະ ຫົກ ເຈັດ ອັນນັ້ນຢູ່ກຳລັງສ້າງ ແປດ ແປດເຂດທີ່ເຮົາເຫັນກຳລັງຕັ້ງຢູ່ນີ້ ເກົ້າກັບໂຈລິບໄປທາງນັ້ນອີກ. ໂອ້ ແຕ່ສະເພາະເຮົາແນມເຫັນເນາະ ແນມເຫັນຈາກຈຸດນີ້ອ້ອມກ່ຽວໆມາເຂດດົງອະໂສກ ມາທາງນີ້ແລ້ວແມ່ນມີເກົ້າເຂດແລ້ວນີ້. ນີ້ແຫຼະທຸກຄົນ ຂຶ້ນມາເບິ່ງມາຊົມ ອັບເດດ PM ກໍຫຼາຍຢູ່. ຂຶ້ນມາສູງແບບນີ້ແຮ່ງຫາຍໃຈແຫຼະ ເຂົ້າຕັບເຂົ້າປອດເຮົາພຸ້ນແຫຼະ PM. ລະດູແລ້ງນີ້ຕັ້ງຫຼາຍເນາະ PM ເມືອງຫຼວງໃຫຍ່ໆແຮ່ງຫຼາຍ. ທາງນີ້ເຮົາແນມຂຶ້ນມານີ້ແນມເຫັນຈັກອັນນີ້ ດຽວມາເບິ່ງນີ້. ສົມມຸດເຮົາຂຶ້ນຢູ່ນີ້ເບິ່ງ ປຸບ ໂອ້ ນີ້ເບິ່ງເດີ ປິດກ້ອງກ່ອນ. ໂອ້ ແຕ່ສະເພາະທີ່ເຮົາແນມເຫັນນີ້ ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເຂດເນາະ ທີ່ເຮົາແນມເຫັນຢູ່ທາງນີ້. ນີ້ເຫັນບໍ່ທຸກຄົນ ເກົ້າເຂດ ທາງເບື້ອງຕະຫຼາດສັງກຽງ. ເມື່ອກີ້ເຮົາຜ່ານເຂົ້າມາໃນສັງກຽງອອກມາ ນີ້ໄດ້ຍິນສຽງເຂົາເຮັດໂຄຣມໆໆໆຢູ່ ກຳລັງເຮັດເນາະ ຕອກເສົາຂອກເສົາເຂັມ ຫຍັງກໍວ່າກັນໄປ. ກຳລັງເຮັດກຳລັງສ້າງຢູ່ບ້ານເຮົາຫຼາຍ. ເພິ່ນມາເຮັດມາສ້າງແບບນີ້ດີ ແຕ່ວ່າຕ້ອງເບິ່ງການດຳເນີນທຸລະກິດຂອງເຂົາເຈົ້າຫັ້ນແຫຼະ. ຄົນລາວເຮົາຕ້ອງເປັນເຈົ້າຂອງປະເທດຊາດເນາະ ນັ້ນແຫຼະເປັນສິ່ງທີ່ດີ. ເຮົາບໍ່ຮັກຊາດລາວແລ້ວຊິໄປຮັກປະເທດໃດ? ຮັກຊາດຫຍັງ? ຢູ່ໃສກໍບໍ່ຄືຢູ່ບ້ານເຮົາທຸກຄົນເອີຍ. ເຖິງຊິເປັນແນວໃດກໍຍັງແມ່ນບ້ານເຮົາຢູ່ ບ້ານເຮົາກໍຄືບ້ານເຮົາເນາະ. ສະນັ້ນແລ້ວຕ້ອງຊ່ວຍກັນຮັກສາໄວ້ໃຫ້ລູກໃຫ້ຫຼານໃຫ້ເຫຼນເຮົາໄດ້ສືບທອດຕໍ່ໄປເນາະ. ນີ້ແຫຼະເປັນສິ່ງທີ່ສຳຄັນທຸກຄົນເອີຍ. ຮັກຊາດນີ້ເປັນສິ່ງທີ່ສຳຄັນທີ່ສຸດ ບ້ານເກີດເມືອງນອນຂອງເຮົາເອງ ແຜ່ນດິນຂອງເຮົາເອງ ແຜ່ນດິນຂອງພໍ່ແມ່ປູ່ຍ່າຕາຍາຍຂອງເຮົາ ເຊື້ອຊາດລາວເຮົາ ຕະກຸນເຮົາ ຕ້ອງໄດ້ຊ່ວຍກັນອະນຸລັກຮັກສາທຸກຄົນເອີຍ. ຖ້າເຫັນແກ່ໂຕບໍ່ຮັກຊາດບ້ານເມືອງແລ້ວແມ່ນແລ້ວແຫຼະ ໝົດເລີຍ. ເກີດມາເປັນຄົນລາວແມ່ນເສຍຊາດເກີດເລີຍແຫຼະ ຖ້າຜູ້ໃດບໍ່ຮັກບ້ານເກີດເມືອງນອນຂອງຕົນເອງ. ນີ້ເດ້ທຸກຄົນ ໃນບ້ານເຮົາເມືອງເຮົາຕ້ອງຊ່ວຍກັນອະນຸລັກຮັກສາ. ເຖິງຈະເປັນປະເທດນ້ອຍໆ ແຕ່ເຮົາກໍຮັກຄວາມສະຫງົບຮົ່ມເຢັນຂອງບ້ານເຮົາເມືອງເຮົາເນາະ. ເປັນສິ່ງທີ່ສຳຄັນ. ເບິ່ງຄົນຫວຽດນາມ ໂອ້ ເຮົາເບິ່ງນີ້ເປັນຕົວຢ່າງເດ້ທຸກຄົນ. ເຮົາບໍ່ວ່າຍອງແຫຼະ ເບິ່ງເຂົາເຈົ້າ ຄືວ່າເຕະບານຊີ້ນະ ໂອ້ ຄົນເຂົາເຈົ້າມາເຊຍນີ້ເຕັມສະໜາມເລີຍເດ້. ບໍ່ວ່າງານມັນຫຍັງກໍຢ່າ ພິທີມັນເປັນມີດຕິງແບບລະດັບຊາດນະ ຄົນຫວຽດນາມຈະອອກມາແບບຫຼາຍເຕັມຖະໜົນເລີຍເນາະ. ຄືເຮົາເຫັນຜ່ານໆມາໃນງານຕ່າງໆ ຫຼາຍຄົນກໍໜ້າຈະຮູ້ເນາະ ບໍ່ ຜ່ານສື່ສັງຄົມອອນລາຍ ຫຼາຍຄົນກໍໜ້າຈະເຫັນແລ້ວແຫຼະ. ຍົກຕົວຢ່າງເຕະບານເດີວ່າຊີ້ນະ ໂອ້ ກອງເຊຍເຂົາເຈົ້ານີ້ເຕັມເດ້ ຫວຽດນາມນະ. ງານມີດຕິງລະດັບຊາດແມ່ນຫຍັງຕ່າງໆກໍຄືກັນເນາະ. ຖ້າວ່າອັນນັ້ນນີ້ແມ່ນເຕັມສະໜາມເລີຍ ຄືເຕະບານຢູ່ບ້ານເຮົານີ້ ໄປເບິ່ງແດ່ຢູ່ສະໜາມກິລານີ້ ຖ້າຫວຽດນາມມາເຕະວ່າຊີ້ນະ ໂອ້ ຄົນຫວຽດນາມເຕັມ. ຄົນຫວຽດນາມຢູ່ບ້ານເຮົາ ເຂົາເຈົ້າກໍໄປຊັບພອດເນາະ ໃຫ້ກຳລັງໃຈນັກເຕະ. ຄືໄປໄດ້ແຊ້ມຢູ່ໄທແມ່ນຫຍັງ ຄືເຂົາເຈົ້າຢູ່ບ້ານເຂົາອອກມາສະຫຼອງເຕັມ. ນີ້ແຫຼະທຸກຄົນ ນ້ຳໃຈຮັກຊາດຂອງເຂົາເຈົ້ານະ ເປັນສິ່ງກະຕືລືລົ້ນທີ່ສຸດເລີຍເດ້. ນີ້ແຫຼະເຮົາເບິ່ງເປັນແບບຢ່າງເນາະ ເພື່ອບ້ານເຮົາ. ອັນນີ້ເຮົາເຫັນຕົວຈິງ ເຮົາຈຶ່ງເວົ້າແນວນັ້ນເນາະ. ຖືວ່າ ໂອ້ ມີຄົນຮັກແບບນັ້ນລະຖືວ່າດີຫຼາຍ. ບ້ານເຮົາຄວນເອົາເປັນແບບຢ່າງ ຄົນລາວເຮົາກໍເປັນແບບນັ້ນແຫຼະ. ໂອ້ ຝົນນີ້ມັນຊິບໍ່ຕົກບໍ່ທຸກຄົນ? ເບິ່ງນີ້ມັນເມົາໆແບບນີ້ເດ້. ທາງນີ້ເຮົາປິ່ນທາງນີ້ເດີ. ຕອນແລງບໍ່ຕົກກະຕິ ຍັງບໍ່ແມ່ນຍາມມັນຕົກບໍ່ຍາມນີ້ນະ ຍາມແລ້ງເນາະທຸກຄົນ. ໂອ້ ຂຶ້ນມາເລື້ອຍໆທຸກຄົນ ໃນບ້ານເຮົານະ ຊົມເຊີຍກ່ຽວກັບການເຂົ້າມາພັດທະນາຂອງນັກລົງທຶນ. ຄືວານນີ້ເຮົາກໍໄປທາງນັ້ນພຸ້ນ ຫຼາຍຈຸດຫຼາຍບ່ອນກໍເຫັນຂົງເຂດທີ່ນັກລົງທຶນເຂົາເຈົ້າເຂົ້າມາເຮັດ. ສ່ວນຫຼາຍຈະເປັນຂອງໂຄງການຂອງນັກລົງທຶນເດີທຸກຄົນ ເຂົ້າມາເຮັດມາສ້າງນະ. ຂະໜົມຫຍັງເຂົາເຈົ້າກໍ ຢືນຮົ່ມເຂົາເຈົ້າມາເກິ່ງ ອອກມາຢືນຢູ່ນີ້ກໍໄດ້. ຖືວ່າເປັນ ອັນນ່າ ໂຄງການຂອງນັກລົງທຶນໝົດ ສ່ວນຫຼາຍເຮົາເຫັນທີ່ກຳລັງສ້າງຂຶ້ນມາຫຼາຍເລີຍ. ມື້ວານນີ້ເຮົາເລາະໄປພຸ້ນ ແຄມຂອງ ສາຍຖະໜົນຄູວຽງ ເລາະໄປແຖວນັ້ນພຸ້ນ ເຫັນຫຼາຍຈຸດຫຼາຍບ່ອນທີ່ກຳລັງສ້າງ ກຳລັງພັດທະນາຂອງນັກລົງທຶນ. ສ່ວນຫຼາຍກໍມາຈາກ ສປ ຈີນ ເພາະມັນໃກ້ຈີນເນາະ. ຈີນມາຫຼາຍ ມາເຮັດຕຶກສູງໆນີ້ ສ່ວນຫຼາຍຈະເປັນຂອງຄົນຈີນໝົດເດ້. ຕຶກອາຄານສູງ ອາພາດເມັນ ຂຶ້ນປຶກຍັງປຶກຍັງນີ້ ສ່ວນຫຼາຍຈະເປັນຂອງນັກລົງທຶນຊາວຈີນຫຼາຍກວ່າໝູ່ ນັກທຸລະກິດທີ່ເຂົາເຈົ້າເອົາເງິນເອົາຄຳມາລົງຢູ່ບ້ານເຮົາເນາະ. ຄົນລາວເຮົາເຮັດວຽກນຳເຂົານີ້ກໍບໍ່ແມ່ນນ້ອຍໆ ຫຼາຍໆ. ເອົາ ປະມານນີ້ທຸກຄົນ ຍາວຍືດສົມຄວນເນາະ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາດ້ວຍດີຕະຫຼອດມາ ແລະກໍຕະຫຼອດໄປທຸກຄົນເນາະ. ເອົາ ພົບກັນໃໝ່ ສະບາຍດີ. ຮຸ່ງແຈ້ງຕາເວັນລອຍເດັ່ນແສນງາມສຸດຕາ ສ່ອງແດນເມືອງຟ້າວິມານວຽງຈັນ ຫຼາຍສີສອດແສງຂອງດວງຕາວັນ ງາມດັ່ງສະຫວັນສ້າງໄວ້ໃຫ້ຝັນເມື່ອຊົມ ຕື່ນອົກຕື່ນໃຈຍາມ